ນ້ຳນ້ອຍນະ ຄືໂຕຮ້ອນນີ້ ປ່ຽວປາກແທ້ເດ້. ປີ້ງໝາກນາງນ້ຳນ້ອຍເນາະ ເປັນຈັ່ງໃດ ແຊບຢູ່ພັນປາ? ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ສະຫວັດດີຕອນຕີ 3 ທຸກຄົນເອີຍ. ຄືມື້ນີ້ເຮົາກະວ່າຊິອອກໄປໄຕ່ຕາຫັ້ນແຫຼະເນາະ ແຕ່ວ່າຕອນນີ້ກະຕີ 3 ລະ ກະມີແຕ່ວ່າຊິໄຕ່ຕາແລ້ວກະລັດເຊົ້າມາເລີຍນະທຸກຄົນ. ຄືທີມງານເຮົາກະບໍ່ທັນໄດ້ມານະ ຄືພານໃຫຍ່ກະໄປລັງຕົ້ນໝາກໄມ້ເນາະ ກັບພານເປົາ ສ່ວນພານປ່າເພິ່ນກະໄປເດີນດຽວທຸກຄົນເອີຍ ໄປໄຕ່ຕາ ກະຍັງບໍ່ທັນໄດ້ມາ ມີແຕ່ວ່າມື້ອື່ນເຊົ້າພຸ້ນແຫຼະເນາະ ທີມງານເຮົາຈັ່ງຊິມາ ຈັ່ງຊິມາລຸ້ນກັນອີກທີໜຶ່ງທຸກຄົນເອີຍ. ຄືເຮົາໄປນີ້ ເຮົາກະຊິໄປກັບພານທອງນະທຸກຄົນ ພຸ້ນແຫຼະ ເຮົາຊິໄປທາງຈ້າຍພູມັນ ແລ້ວກະຂຶ້ນໃສ່ພຸ້ນແຫຼະ ທາງຖ້ຳໝາຫຍ້ຳຫຳເນາະ. ກະຕອນເຊົ້າກະຊິໄດ້ໂຄ້ງກັບມາທັບອີກທີໜຶ່ງ ມາຫາທີມງານເຮົາຄືເກົ່າທຸກຄົນເອີຍ. ອອກເດີນທາງທຸກຄົນເອີຍ ບາດນີ້ ພຸ້ນແຫຼະ ພານທອງເພິ່ນຍ່າງກ່ອນນະເນາະ ກັບນ້ອງໝາເພິ່ນສີ່ໂຕນະ. ຄືໄປມື້ນີ້ກະນ້ອງໝາໄປນຳທຸກຄົນ ວ່າເພິ່ນເອົານ້ອງໝາອອກໄປລັດເຊົ້າເລີຍເນາະ. ຖືວ່າການເລາະໄຕ່ຕາຂອງເຮົາກັບພານທອງນີ້ກະຍັງບໍ່ໝານຫຍັງທຸກຄົນເອີຍ ສຳລັບຄືນນີ້ເນາະ ເພາະວ່າເຮົາກະເລີ່ມໄຕ່ຕານີ້ປະມານຕີ 3 ນະທຸກຄົນ. ຕອນນີ້ກະໃກ້ຊິ 6 ໂມງເຊົ້າແລ້ວເນາະ ຕີ 5 ກວ່າໆລະ. ຖືວ່າກະຍັງບໍ່ທັນໄດ້ຍິນສຽງລະຫັດອີ່ຫຍັງນະທຸກຄົນ ເພາະວ່າອີກຢ່າງໜຶ່ງກະເຮົາຖືນ້ອງໝາມານຳເນາະ ບາງເທື່ອພວກເນື້ອພວກຫຍັງມັນໄດ້ຍິນສຽງລະຫັດໝາເຮົານະ ເພາະວ່າຊ່ວງນີ້ກະໃບຕອງມັນແຫ້ງເນາະ ມັນກະອາດຊິໄປກ່ອນທຸກຄົນເອີຍ. ເຮົາກະຍັງບໍ່ທັນມີໂອກາດໄດ້ເຂົ້າໃກ້ມັນເນາະ ພຸ້ນແຫຼະ ມີແຕ່ເຮົາຊິລັດເຊົ້າເມືອຫາທີມງານຢູ່ຖຽງນານ້ອຍອີກທີໜຶ່ງ. ບາງເທື່ອທີມງານເຮົາອາດຊິມາແລ້ວເນາະ ຄືພວກເພິ່ນທີ່ໄປນັ່ງຕົ້ນໝາກໄມ້ເດີທຸກຄົນເອີຍ. ພໍເລີ່ມແຈ້ງຕາມາແລ້ວກະສຽງນົກສຽງໜູກໍຮ້ອງສະໜັ່ນນະທຸກຄົນເອີຍ ສອງຟາກຝັ່ງນີ້ເນາະ ທັງສຽງກະຮອກກະຮອກ. ເພາະວ່າຕອນເຊົ້າມານີ້ກະລົມຈັກໜ້ອຍໜຶ່ງທຸກຄົນ ອາກາດກະເຢັນເນາະ ແຕ່ວ່າພວກນົກພວກໜູນີ້ມັນກະຊິເລີ່ມອອກຫາກິນຫັ້ນແຫຼະ. ນ້ອງໝານີ້ກະຍັງເຫຼືອແຕ່ສອງສາມໂຕນະທຸກຄົນ ຄືໂຕໜຶ່ງນີ້ກັບແລ້ວເນາະ ແຕ່ວ່າໝາກຕູບນີ້ຍັງບໍ່ທັນເຫັນ ເຫັນມັນແລ່ນບາງຢ່າງນີ້ທຸກຄົນ ມັນອາດຊິໄດ້ເນື້ອ ຫຼືວ່າໄດ້ໝູເຂົ້າໄປໃນດົງພຸ້ນເນາະ. ຕອນນີ້ມັນບໍ່ທັນອອກມາ ນີ້ຍັງແຕ່ສອງໂຕນະຢູ່ນອກນີ້. ປູ້ນ ໝໍຕູບກະມາລະ ຂາວແຜະແຜະມາ ໄດ້ຫຍັງລະຕູບ ຈະມາໄດ້ໄປແລ້ວກະມິດ. ໂອ້ ເພິ່ນຄືຊິເມື່ອຍ ດິ້ນເສຍຂະດາດເດີ. ເອົາ ລຸຍໆ ຕູບລຸຍ ໂຕເປັນເດັກຝຶກງານໃດໂຕ. ໂອ້ ໝໍເມື່ອຍເຊົາໂພໆເລີຍ. ຕອນນີ້ກະຖືວ່າແຈ້ງຄັກແລ້ວນະທຸກຄົນ ນີ້ກະປະມານ 6 ໂມງເຄິ່ງແລ້ວເນາະ. ຖືວ່າການໄຕ່ຕາກັບການລັດເຊົ້າຂອງເຮົາກັບພານທອງຄືນນີ້ກະຖືວ່າບໍ່ໝານຫຍັງທຸກຄົນເອີຍ ເພາະວ່າເຮົາມາຄືນແລກກະຍັງບໍ່ທັນໝານເນາະ. ມີແຕ່ເຮົາຊິກັບທັບມາຫາທີມງານເຮົາພຸ້ນແຫຼະ ບາງເທື່ອເພິ່ນໝານເນາະ ເພາະວ່າເຮົາມາກັນຫຼາຍຄົນຄືເວົ້າເດ້ທຸກຄົນເອີຍ. ບາງເທື່ອຜູ້ໜຶ່ງບໍ່ໝານກະຜູ້ໜຶ່ງໝານເນາະ ແຕ່ວ່າຖ້າວ່າມື້ຕອນເຊົ້ານີ້ ຖ້າບໍ່ມີໃຜໝານ ທີມງານເຮົາວ່າຊິວາງແຜນກັນໃໝ່ນະທຸກຄົນ ເພາະວ່າຫົວໜ້າໃຫຍ່ວ່າກັບພານໃຫຍ່ ເພິ່ນວ່າຊິພານ້ອງໝາອອກໄປໄລ່ໂຫ່ ຫຼືວ່າໄປຂົ້ວເນາະ ເພາະວ່າເຮົາມາກັນຫຼາຍຄົນນະ ນ້ອງໝາກະຫຼາຍໂຕເນາະ ພາກັນໄປໄລ່ໂຫ່ທຸກຄົນເອີຍ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວພຸ້ນແຫຼະ ປັ້ນເຂົ້າເຊົ້າແລ້ວພຸ້ນເນາະ ມີແຕ່ເຮົາຊິກັບເມືອທັບຫາທີມງານເຮົາ ມາລວມຕົວກັນກ່ອນທຸກຄົນບາດນີ້. ໂອ້ ສ່ວນພານທອງກັບນ້ອງໝາຍ່າງກ່ອນນະທຸກຄົນ. ຕອນນີ້ເຮົາກະຢູ່ດ່ານພູມັນເນາະ ນີ້ ສະພາບແວດລ້ອມກະຊິປະມານນີ້ທຸກຄົນເອີຍ ວ່າເຮົາຢູ່ເທິງຫຼັງພູ ດ່ານພູ ນີ້ ແສງແດດແສງຕາເວັນກຳລັງຂຶ້ນໜ້ອຍໜຶ່ງນະ ເພາະວ່າມັນກະໃກ້ຊິ 7 ໂມງແລ້ວທຸກຄົນເອີຍ. ໂອ້ ທາງເທິງເປັນນູນໂຈໂກ້ ຄືຫົວພູມັນທຸກຄົນ ຄືວ່າເປັນໝ່ອງທີ່ສູງສຸດຂອງພູມັນເນາະ. ນີ້ ອີກຝັ່ງໜຶ່ງກະທາງຂ້າງກັນກະເປັນພູອາເລົານະທຸກຄົນ ພູທີ່ສູງອີກພູໜຶ່ງເນາະ. ແຕ່ວ່າພູອາເລົານີ້ຊິສູງ ແລ້ວກະຊິມີທົ່ງພຽງຫຼາຍທຸກຄົນເອີຍ. ທົ່ງພຽງນີ້ກວ້າງ ແລ້ວກະສະຖານທີ່ນີ້ງາມນະທຸກຄົນ ຖືວ່າສວຍສົດງົດງາມເນາະ. ສຳລັບເຂດນີ້ນີ້ແມ່ນຫຼັງພູອາເລົານີ້ແຫຼະ ຖືວ່າແປນ ແລ້ວກະງາມກວ່າໝູ່ນະ ໃນສະເພາະເຂດນີ້ເນາະ. ເພາະວ່າໃນຈຸດນີ້ກະໜ່ວຍພູກະຫຼາຍນະທຸກຄົນເອີຍ ມີທັງພູຫວາຍ ພູມັນ ພູອາເລົາ ແລ້ວກະພູເຫີບນຳທຸກຄົນ. ໂອ້ ທາງພູກະຊິເປັນພູນ້ຳເຕົ້າທຸກຄົນເອີຍ ມັນບັງນະ ແນມເຫັນໂຈໂກ້ໜ້ອຍໜຶ່ງໄກໆພຸ້ນ ຖືວ່າໄກສຸດນະ ສຳລັບພູນ້ຳເຕົ້າເນາະ ຈາກຈຸດທີ່ເຮົາຢູ່ນີ້ ຄືເຮົາຢູ່ດ່ານພູມັນນີ້. ໝອກກະເຮັດຂົ້ວນົວຢູ່ທຸກຄົນເອີຍ ເພາະວ່າຕອນນີ້ມັນກະກຳລັງເຊົ້າເນາະ ມັນບໍ່ທັນໄດ້ສວຍປານໃດ ແດດກຳລັງເລີ່ມຂຶ້ນ. ໂອ້ ໂອ້ ອີ່ຫຍັງນີ້ ໝາກອີ່ຫຍັງນີ້? ໂອ້ ຂາກັບນີ້ເພາະຜົນໄມ້ປ່ານະທຸກຄົນ. ນີ້ຄືໝາກເຕີຍເນາະ. ປາໂທ້ ລັກສະນະອັນນີ້ຄ້າຍໆໝາກນັດນະທຸກຄົນ. ນີ້ ມັນຈະເປັນຄືໝາກນັດ ຫຼືວ່າໝາກສັບປະລົດນີ້ເນາະ. ໝາກກໍໃຫຍ່ສົມຄວນນະທຸກຄົນ ແຕ່ເຮົາກໍບໍ່ຮູ້ວ່າກິນໄດ້ຫຼືບໍ່ເນາະ ໝາກອັນນີ້. ແຕ່ຖ້າມັນສຸກກໍຊິເປັນໝາກສີເຫຼືອງໆນະ. ໂອ້ ສຸກນີ້ຊິເປັນລົດຊາດແນວໃດເດ? ແຕ່ວ່າສຳລັບວ່າຖ້າຜູ້ໃດເຄີຍສຳຜັດ ຫຼືວ່າເຄີຍໄດ້ກິນ ຫຼືວ່າເຄີຍຮູ້ລົດຊາດມັນ ກໍສາມາດຄອມເມັນບອກເຮົາໄດ້ນະທຸກຄົນ. ເພາະວ່າເຮົາກໍບໍ່ເຄີຍກິນ ແລ້ວເຮົາກໍບໍ່ກ້າກິນນະ ເພາະວ່າມັນເປັນຜົນໄມ້ປ່າເນາະ. ແຕ່ວ່າລຳຕົ້ນມັນນີ້ ທີ່ຈິງມັນຊິສູງນະທຸກຄົນເອີຍ ມັນເປັນຕົ້ນເຕີຍເນາະ ສູງ. ໂອ້ ຜູ້ ອີກຕົ້ນນະ ຕີຄວາມສູງມັນທຸກຄົນ ສູງນີ້ປະມານ 5 ແມັດໄດ້ນະ ຄວາມສູງມັນ. ມັນບໍ່ຄືຕົ້ນໝາກນັດ ຫຼືວ່າສັບປະລົດທີ່ມັນຊິຕ່ຳເນາະ. ແຕ່ວ່າໝາກນີ້ລັກສະນະອັນດຽວກັນທຸກຄົນ ຄ້າຍກັນ. ຖ້າມັນສຸກກໍເປັນສີເຫຼືອງຄືກັນນະທຸກຄົນ. ແຕ່ວ່າໜ່ວຍນີ້ມັນເປັນໜ່ວຍແຝດເນາະ ນີ້ມັນມີໜ່ວຍນ້ອຍຢູ່ເທິງ. ໂອ້ ມີໜາມນຳນະທຸກຄົນ ນີ້ ໃນຜິວມັນນີ້ເນາະ ນີ້ເປັນໜາມຕະປູດຕະໂປດຢູ່ນີ້. ໂອ້ ສີສັນເພິ່ນນີ້ກໍງາມນະທຸກຄົນ ຂຽວຢູ່ເນາະ. ໂອ້ ຄັນກິນນີ້ຈະເປັນຈັ່ງໃດເດ ລົດຊາດເພິ່ນນີ້? ຄືວ່າເຮົາກໍບໍ່ກ້າກິນຄືເວົ້າເລີຍທຸກຄົນ. ກັບທັບຫາທີມງານກ່ອນ. ເຮົາກໍຍ່າງມາຮອດທັບແລ້ວທຸກຄົນເອີຍ. ບໍ່ຮູ້ວ່າທີມງານເຮົາມາຄົບກັນຫຼືບໍ່ເນາະ. ໂອ້ ມາຄົບກັນແລ້ວບໍ່ເດ້ທີມງານເຮົາ ເພາະວ່າພານໃຫຍ່ກັບພານເປົານະ ເພິ່ນໜ້າຊິມາແດ່ເນາະ. ເພາະວ່າມັນກໍ ເພິ່ນວ່າເພິ່ນຊິມາແຕ່ເຊົ້ານະ. ນີ້ມັນກໍຖືວ່າແຈ້ງດົນເນາະ ປະມານ 7 ໂມງແລ້ວ. ໂອ້ ຈະໄດ້ໜຶ້ງເຂົ້າບໍ່? ໂອ້ ທີມງານເຮົາມາເບິດແລ້ວບໍ່ນີ້? ຍັງໃຜແດ່? ພານປ່າກໍຍັງ ພານໃຫຍ່ກໍຍັງ. ໂອ້ ພານເປົາເດ້ຊະ? ມາແລ້ວ. ໂອ້ ມາແລ້ວບໍ່ພານເປົາ? ໂຕມານບໍ່? ຮະ? ໂຕມານບໍ່? ມານຈັ່ງໃດກໍຍ່າງມານຳກັນ ຕ້ອງຮອດກ່ອນເຮົາ. ຖາມຄືໂຕມານນີ້. ອໍ ຮະ? ຈັ່ງໃດພໍ່ໃຫຍ່ຈ້ອຍ? ພໍ້ບໍ່? ໂອ້ ບໍ່ພໍ້ດອກ ໄດ້ຍິນແຕ່ໝາໄລ່ສອງເທື່ອ ແຕ່ບໍ່ຮູ້ວ່າມັນໄດ້ຫຍັງ ມັນໄດ້ເຂົ້າປ່າພຸ້ນ. ໂອ້ຍ ທີມງານເຮົາກໍມາບໍ່ທັນຄົບກັນທຸກຄົນເອີຍ. ໂອ້ ມາແຕ່ພານເປົາ. ຈະໄດ້ເຫດການທັງເຈົ້າຄືນນີ້? ງຽບກິບເລີຍ ບໍ່ມີຫຍັງ. ລຳພໍມິດສຽງກະຫວ່າງເນາະ ບໍ່ໄດ້ຍິນ ບໍ່ໄດ້ຍິນເນາະ. ບໍ່ ບໍ່ ພານໃຫຍ່ກໍຈັກໄປທາງໃດ ຂ້ອຍກໍນັ່ງຢູ່ຫັ້ນກໍ ໂອ້ ມັນແລ່ນແຕ່ຢູ່ເທິງບັກລັງນ້ຳ. ໂອ້ ເຈົ້າຢູ່ຈ້າຍລຸ່ມ ມັນແລ່ນຢູ່ເທິງເນາະ. ຂ້ອຍຢູ່ຫ້ອງເລີຍ. ໂອ້ ເຈົ້າຢູ່ນຳຫ້ອງ ມີແຕ່ວ່າໄດ້ຍິນແຕ່ສຽງມັນແລ່ນເນາະ ແຕ່ມັນກໍບໍ່ໄດ້ເຂົ້າວ່າຊັ້ນຊະ. ມັນບໍ່ໄດ້ເຂົ້າ. ເອົາ ຄືວ່າພານເປົາກໍມາແລ້ວທຸກຄົນເອີຍ ຂາດແຕ່ພານໃຫຍ່ກັບພານປ່າເພິ່ນບໍ່ທັນມາເນາະ. ແຕ່ລໍຖ້າເພິ່ນມາພຸ້ນແຫຼະ ທີມງານເຮົາຊິປັ້ນກິນເຂົ້າ ແລ້ວກໍຊິວ່າກັນໃໝ່ເນາະ. ພານໃຫຍ່ກໍມາແລ້ວນະທຸກຄົນເອີຍ ເພິ່ນວ່າເພິ່ນໝານເນາະ ໄປເບິ່ງວ່າເພິ່ນໝານຫຍັງນີ້. ຈະໄດ້ພານໃຫຍ່ ໝານແມ່ນບໍ່? ນີ້ຜົນງານ ນີ້ ນີ້ ຜົນງານ. ໂອ້ ໝາກໜາມບໍ່ຫະ? ແຕ້ມໜຶ່ງ ຈັດໄປ. ໂອ້ ຈັດຢູ່ໃສລະ? ພຸ້ນແຫຼະ ຈ່າຍເຫຼົ້າພຸ້ນ. ໂອ້ ຈະໄປທາງນັ້ນເນາະ. ປະມານຈັກໂມງ? ໂອ້ຍ ອັນ 8 9 ໂມງນີ້ແຫຼະ ປະມານນີ້. ມັນເຂົ້າ ເຈົ້ານັ່ງຕົ້ນດອກໄມ້ບໍ່ ຫຼືນັ່ງໂງ່ນຫີນ? ເລາະໄປ ພໍດີໄປພໍ້ມັນ. ໂອ້ ໄຕ່ຕາເດີນເລີຍເນາະ. ແມ່ນ ພໍດີພໍ້ ພໍດີທັບທັນພໍດີ. ໂອ້ ກໍຖືວ່າທີມງານເຮົານີ້ມາກໍເກືອບຄົບແລ້ວນີ້ ຂາດແຕ່ພານປ່າເນາະ. ຍັງ ຍັງ ຖືວ່າອາດຊິມີແຕ່ເຈົ້ານີ້ໝານຜູ້ດຽວບໍ່ຈັກ ຫຼືວ່າຖ້າຟັງເບິ່ງພານປ່າອີກທີໜຶ່ງ. ບໍ່ໄດ້ຍິນບໍ່ສຽງກະບະ? ບໍ່ໄດ໋ ເພິ່ນໄປແຕ່ຄືນນີ້ ມິດຈັດເດີ. ນີ້ໝາກລັງໜາມທີ່ພານໃຫຍ່ໝານມາທຸກຄົນເອີຍ. ໂອ້ ລັງໜາມນ້ອຍນະ ຄືໂຕຮອນນີ້ເນາະ ແຕ່ວ່າມັນກໍໃຫຍ່ນະນີ້. ເມື່ອນີ້ 200,000 ວິວກໍຂາຍຕີ ຂະໜາດເລີຍນີ້ ຖືວ່າພີນະໂຕນີ້ ຖືວ່າອ້ວນເປັນອ້ວນເນາະ. ອໍ ໃຫຍ່ຄັກນະທຸກຄົນນີ້. ຂົນນີ້ກໍແຂງຄັກເດີ ຂົນມັນນີ້ ພຸ້ນ. ນີ້ສັນຍານເຕືອນໄພມັນນີ້ ນີ້ ນີ້ ຄືຫາງມັນນີ້ນະນີ້ ເພາະວ່າຄັນມັນໄປແລ້ວມັນຊິສັ່ນຫາງເນາະ ຫຼືວ່າສະບັດຫາງແຫຼະທຸກຄົນເອີຍ ມັນກໍຊິດັງແຄະ ແຄະ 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 ໂຕນີ້ແຫຼະ ຄືຕົວລະຫັດມັນ ຫຼືວ່າສັນຍານມັນເນາະ ເວລາມັນໄປມັນມານີ້. ພານປ່າເພິ່ນກໍມາແລ້ວທຸກຄົນເອີຍ ເພິ່ນກໍບໍ່ໝານຫຍັງເນາະ. ສະຫຼຸບວ່າທີມງານເຮົາສຳລັບຄືນແລກ ຫຼືວ່າຄ່ຳຄືນນີ້ນີ້ ໝານອັນໜຶ່ງທຸກຄົນ ຄືພານໃຫຍ່ໝານນີ້ເນາະ ໝານໝາກລັງໜາມນ້ອຍນະ ຄືໂຕຮອນທຸກຄົນເອີຍ. ມີແຕ່ວ່າກິນເຂົ້າກິນນ້ຳແລ້ວ ທີມງານເຮົາວ່າຊິພາກັນເອົາໝາອອກໄປຄົວຫັ້ນແຫຼະ. ເອົາແຫຼະ ປັ້ນເຂົ້າປັ້ນນ້ຳແລ້ວກ່ອນທຸກຄົນ. ນີ້ໝາກລັງໜາມທີ່ພານໃຫຍ່ໝານມານະທຸກຄົນ ຄືທີມງານເຮົາຄົວແລ້ວກໍເອົາຂຶ້ນມາຍ່າງເນາະ ຫຼືປີ້ງນີ້ແຫຼະ ຊິປີ້ງກິນກັບເຂົ້າເຊົ້າເຮົາ ເພາະວ່າພານເປົາເພິ່ນອາສາເປັນຄົນລົງມືຊຳແຫຼະເດີທຸກຄົນເອີຍ. ນີ້ປີ້ງແລ້ວເນາະ ບໍ່ ໂອ້ ນີ້ເລີ່ມໄດ້ທີ່ແລ້ວນະນີ້. ຄືວ່າເນື້ອມັນນີ້ກໍຫຼາຍສົມຄວນນະທຸກຄົນ ເພາະມັນກໍໂຕໃຫຍ່ເນາະ ນີ້. ໂອ້ ມີແຕ່ເນື້ອນະນີ້. ໂອ້ ຊີ້ນນີ້ ໂອ້ ຂະໜາດເດີທຸກຄົນ ນີ້ເຫຼືອງແອມແຕ້ມເລີຍນີ້. ໂອ້ຍ ກັບເຂົ້າເຊົ້າເຮົານີ້ແຫຼະ ປຽວປາກແທ້ເດ້. ສຸກຫຼາຍທີ່ລະທຸກຄົນເອີຍ ນີ້ ເນື້ອມັນກຳລັງນາມໜ້ອຍເນາະ. ໂອ້ ໜ້າກິນອີ່ຫຼີ ເຫຼືອງແຕ້ມເອີຍ. ຊີມກ່ອນເປັນຫຍັງ ຈະຄຳຈັກໄດນີ້. ກິນແລ້ວຢ່າພາກັນເມົາເດີ. ໂອ້ຍ ໄປພາດແບບຄືປີນັ້ນນະ ຄືເວົ້າຢູ່ດອກ. ຍ່າງກໍຫາກໄດ້ສັດໄດ້ດວງເດ້ເຈົ້າ. ມັນຕ້ອງແຕ່ພວກສະກາຍນີ້ກໍບໍ່ຢາກບໍ່ໄດ້. ບໍ່ພະແນກສະເກຣນີ້ອ້າຍ ຕັດຕອນນະທຸກຄົນ ນີ້ປະມານນີ້ເນາະ. ເນື້ອມັນງາມເຮົາ. ໂອ້ ຕັດເປັນຕອນເປັນຕອນ ຕອນໃຫຍ່ເຕີບນະນີ້. ມາທຸກຄົນ ໄດ້ເວລາກິນເຂົ້າລະ. ທີມງານເຮົາກໍຄົບທີມ ກິນເຂົ້າກິນນ້ຳແລ້ວ ພານ້ອງໝາອອກໄປຄົວນະ. ອາຫານການກິນເຮົາກໍຄືເວົ້າແຫຼະ ປີ້ງໝາກນາມໜ້ອຍເນາະ ທີ່ພານໃຫຍ່ເພິ່ນທັບມາ. ໂອ້ ແຊບນະທຸກຄົນ ເນື້ອນີ້ ໂອ້ ໂຄດນົວເລີຍ. ຜູ້ໃດບໍ່ໄດ້ກິນນີ້ກໍຄຶດຢາກນະ ຄິດວ່າເນາະ. ເຂົ້ານຳໝູ່ຢູ່ບໍ່ ເຕັມເບິດແຫຼະ. ນີ້ອາຫານການກິນເຮົາ ໂອ້ ເຕັມກະຊາມເລີຍນະ. ນີ້ບໍ່ໃຫ້ເຕັມຈະໄດ້ ນີ້ໆໆ ໂອ້ ເຕັມຄັກເລີຍນີ້ຜູ້. ເຕັມມາ ໂອ້ ເຫຼືອງແອມແຕ້ມເລີຍນີ້ ບວກກັບແຈ່ວນະທຸກຄົນ. ນີ້ແຈ່ວໜຽວເຮົາແຊບໆນີ້ ປາດໂທ້ ກໍຍັງບໍ່ເບິດນະທຸກຄົນ. ນີ້ແນວກິນນີ້ ນີ້ລວກຜັກໜາມ ຫົວໜ້າໃຫຍ່ເພິ່ນເອົາມານີ້ ປາດໂທ້. ທີ່ຈິງມັນກໍເຕັມກະຊາມນີ້ນະ ຜັກໜາມເນາະ ເພາະວ່າທີມງານເຮົາກິນມັນກໍເຫຼືອປະມານນີ້ທຸກຄົນເອີຍ. ເບິ່ງຈ້ຳແຈ່ວກັນຈັກບາດນີ້ ນີ້ເນື້ອມັນ ມາທຸກຄົນ ນີ້ຄັກນະນີ້. ນຸ້ມນະ ເນື້ອນີ້ກອບນອກນຸ້ມໃນ ຖືວ່າແຊບສົມຄວນເນາະ. ບໍ່ມີໝູ່ກິນ ກິນກັບໝາ. ຄົນບໍ່ຖືກໝູ່ແນວນັ້ນແຫຼະ ພານທອງກິນເຂົ້າຄົນດຽວ ກິນກໍກິນກັບໝາວ່າຊັ້ນ. ໂອ້ ບໍ່ເຫັນຄົນກໍວ່າເຫັນຄົນ. ຢູ່ອາດຈະໝູ່ເບິ່ງ. ບໍ່ໄດ້ເລື່ອງເນາະ ພານທອງເນາະ. ໂອ້ ເອົາ ເອົາຢູ່ໄດ້ເອົາເລີຍລະ. ສູ້ບໍ່ໄດ້ບໍ່? ບໍ່ໄດ້ນະເນາະ ຕົວມັນໜາບໍ່? ດີ ດີ ດີເຫີມເນາະ. ເຂົາຊິທັບໄກ່ອົງສາຢູ່ ພານປ່າຂຶ້ນມາກ່ອນ ໃສ່ໄປ ມາເລີຍ. ເອົາໃຫ້ມັນເຫັນ ໂຕໂກຫາ ມາແຕ່ຢ່າງນີ້ຕຸ ຕາຍເລີຍ ມັນເສຍ ມັນເສຍ ມັນເສຍ. ຂຶ້ນແລ້ວ ຂຶ້ນສັງເກດມາໃຫ້ມັນອັນນັ້ນ ວ່າມັນມີແນວກິນບໍ່ ຄືຈັ່ງເອື້ອແຕ່ໄກເນາະ. ກຳລັງຈະແຈະເນາະ ຂ້ອຍບໍ່ໄດ້ນັ່ງ ເຂົາຢູ່ຫ່າງ ຈະແຈະ. ນະ ບໍ່ເບິດບໍ່? ແຈ່ວກໍບໍ່ເບິດເນາະ. ເພື່ອກໍຈາມາ ສົດເອົາ ບ່ວງກໍມີ ບໍ່ ສົດ ຈາມາອັນແຕ້ມຕິ. ໂນນບົກ ຍັງບໍ່ໄດ້ສອນນ້ອງແຕ້ເອີຍ. ໂອ້ ນ້ອງແຕ້ນີ້ຄັກກວ່າໂນນບົກແມ່ນບໍ່? ໂອ້ ມີເດີເວີຍ ມອງຄົງມີທົ່ວກໍມີເດ້ເນາະ. ຊິຝາກໃຫ້ FC ກ່ອນ ຄືພໍ່ວ່າ ອອກເອີ ໂອ້ ບໍ່ທັນໄດ້ອີ່ມຕິ ພານໃຫຍ່ເຫັນວ່າກຳລັງກິນເບິ່ງຫັ້ນນີ້. ໝໍ້ນີ້ເອົາຫຼາຍເລີຍເຫລອ? ເປັນຈັ່ງໃດ ແຊບຢູ່ພານປ່າ? ໂອ້ຍ ເບິດເທົ່ານັ້ນ ເນື້ອມັນໜາມຄັກເນາະ ສຸດຍອດເນາະ. ໃຫ້ບໍ່ໄດ້ກິນນີ້ ຮອບ 2 ປີຂອງນາຍພານໄດ໋ນີ້. ໂອ້ ມາປ່າແນວນີ້ ຮອບສອງບໍ່ຂອງເຈົ້ານີ້? ແມ່ນ ໂອ້ ເພາະວ່ານາຍພານບໍ່ທັນໄດ້ໄດ້ຈັກເທື່ອ. ເອີໆ ກຳລັງເນາະ. ແມ່ນ ແຕ່ວ່າ ແຮະ ຕອນນັ້ນ ຮອບ 2 ປີໂຕນັ້ນ ໂຕນັ້ນເຈົ້າໝານເດ້. ກະຫັ້ນແຫຼະ ຮອບ 2 ປີ ກຳລັງໄດ້ມາປີນີ້. ໂອ້ ແມ່ນໆໆ ເອີ ກະກຳລັງໄດ້ມາກິນປີ້ງແບບນີ້ເດ້ລະ. ໂອ້ ເອີ ຕັ້ງແຕ່ 2 ປີມາ ແຕ່ວ່າຫຼັງນ້ຳໃຫຍ່ເຄີຍໝານມາຢູ່ ເນາະ. ແຕ່ວ່າ 2 ປີນີ້ຈັ່ງໄດ້ຍິງໝານນ້ຳ. ໂອ້ ແມ່ນໆ ກິນເຂົ້າກິນນ້ຳແລ້ວ ທີມງານເຮົາກະຊິພາກັນອອກຄົວນະທຸກຄົນ ຄືພານ້ອງໝາອອກໄປຄົວເນາະ. ມື້ນີ້ຄືວ່າວຽກເຮົານີ້ຄືຊິພານ້ອງໝາໄປຄົວຢ່າງດຽວມື້ນີ້ທຸກຄົນເອີຍ ຕອນແລງພຸ້ນແຫຼະເພື່ອຊິມາເນາະ. ແຕ່ວ່າພານປ່າເພິ່ນຊິກັບບ້ານນະ ເພາະວ່າເພິ່ນກໍມາຫຼາຍມື້ແລ້ວເນາະ ຄືວ່າເກືອບ 10 ມື້ແລ້ວນະ. ເພິ່ນຂຶ້ນແຕ່ຊ່ວງສົງການ ເພິ່ນຄືວ່າບໍ່ທັນລົງເນາະ ເພິ່ນກໍຊິລົງທຸກຄົນເອີຍບັດນີ້. ແຕ່ວ່າທີມງານເຮົານີ້ຢູ່ຕໍ່ ຢູ່ນີ້ເຈັດຄົນທຸກຄົນເອີຍ ເພາະວ່າພານປ່າລົງຜູ້ໜຶ່ງເນາະ ເພາະວ່າທີມງານເຮົາມາແປດຄົນ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບນະທຸກຄົນ. ແຕ່ວ່າສຸດທ້າຍທ້າຍສຸດກໍຢ່າລືມກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.